ອັນນີ້ກໍຄືບ່ອນຝັງສົບຜີດິບເນາະ ຫຼືວ່າຄົນທີ່ວ່າຍັງເປັນໆລະ ເຂົາບໍ່ໄດ້ເຜົາ ກໍເລີຍວ່າດິບ. ຖ້າມັນສຸກກໍຄືເຂົາຈີ່ ເຂົາເຜົາລະ ເຂົາກໍຊິມາຝັງແບບນີ້ຢູ່. ບາງຄົນເຂົາກໍຊິໃສ່ຖາດ ອັນນັ້ນເຂົາເຮັດເປັນກະດູກລະ ແຕ່ອັນນີ້ນີ້ເຂົາຝັງເປັນໆເລີຍເດ້ນີ້ ຝັງເປັນໆເລີຍ. ແມ່ນຫຍັງຫັ້ນ? ຫ້ວຍ ເຮັດຫຍັງຫັ້ນນະ? ເອົາລົດບໍ່? ສັກອະນິດຈາເອົາແລ້ວບໍ່? ໂອ້ ນີ້ ເມື່ອຄືນວ່າຊິມາສາກໄຟຢູ່ນີ້ນະ. ມີໄຟບໍ່? ມີຄົບຊຸດ. ເຂົາເປີດໜັງເບິ່ງຢູ່ນີ້. ໂອ້ ເບິ່ງໜັງພ້ອມ. ບໍ່ຢ້ານບໍ່? ເອົາ ຂໍແດ່ເດີ ໃຫ້ໂຈນ້ອຍ. ຂໍໃຫ້ໂຈນ້ອຍເດີ. ລົດມີພິນເດ້ນີ້. ແມ່ຕູ້ນີ້ແຮ່ງ ລາວແຮ່ງຄັກ ໄດ້ແຮ່ງມາຫາເລາະເກັບເອົາເລີຍ ຜູ້ໃດໃສ່ໃໝ່ໆນີ້ ຕານີ້ ຕອນນີ້ຍັງໃໝ່ໆນີ້ ນີ້ໆ ແລ້ວກໍສ່ອງເບິ່ງ ເຫັນແລ້ວ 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 ຢູ່ນີ້ລະ ສະວ່າ ນີ້ໆໆ ລາວເຮັດຫຍັງ? ລາວເວົ້າຫຍັງຫັ້ນນະ? ບໍ່ ລາວເວົ້າຫຍັງໂຈນ້ອຍ? ຫື? ລາວລົມຜູ້ດຽວຫວາ? ໄປນັ່ງລົມນຳລາວເວີຍ. ລາວເຮັດຫຍັງຫັ້ນ? ຕອນນີ້ລາວກຳລັງຍ່າງກັບ. ເທ່ໂຈນ້ອຍ. ໄດ້ມາແຕ່ໃສອັນແວ່ນນະ? ເອີ ໄດ້ມາແຕ່ໃສ? ເອົາ ກັບກັນເດີ ບັດນີ້ເດີ. ບາຍບາຍໄປ. ນີ້ກໍແມ່ນຜາຜີຮ້ອງທີ່ເມືອງຄຳເກີດ. ຜູ້ໃດເຂົ້າມາສູ່ເມືອງຄຳເກີດກໍຊິເຫັນຜານີ້ລະ ຕັ້ງສະຫງ່າຢູ່ກ່ອນຊິເຂົ້າຕົວເມືອງ ເມືອງຄຳເກີດ ທີ່ຊື່ວ່າຜານາງຮ້ອງ. ແຕ່ກີ້ຫັ້ນມັນເປັນຊານຢູ່ເນາະ ກໍຊິອອກມາຫວີຜົມຢູ່ຕະຫຼອດຕຳນານຫັ້ນນະ ກ່ຽວຂ້ອງກັບຜີບັງບົດ.